ສຳລັບມື້ນີ້ ລະຫວ່າງທີ່ຂ້ອຍກຳລັງນັ່ງກິນເຂົ້າຢູ່ ຂ້ອຍກໍຮູ້ສຶກວ່າມັນມີຂໍ້ຄວາມຫຍັງບາງຢ່າງທີ່ເຮົາຢາກຈະມາແຊຊະ, ຢາກຈະເປັນປະສົບການບໍ ຫຼືວ່າເປັນທຣິກ ເປັນວິທີການທີ່ ເປັນເທັກນິກໃນການທີ່ເຮົາຈະສາມາດໃຊ້ຊີວິດຢ່າງມີຄວາມສຸກ ແລະກະມີຄວາມສະຫງົບຫຼາຍຍິ່ງຂຶ້ນໃນແຕ່ລະມື້. ເຊິ່ງເນື້ອຫາມັນຈະເປັນຈັ່ງໃດນັ້ນ ກໍຂໍໃຫ້ທຸກຄົນນັ້ນຟັງແບບສະບາຍໆຊະ, ບໍ່ຢາກໃຫ້ທຸກຄົນຄຽດຫຼາຍ ເພາະວ່າເນື້ອຫາຂອງຄລິບນີ້ມັນກ່ຽວກັບຄວາມສຸກ. ສະນັ້ນ ບໍ່ມີເຫດຜົນເລີຍທີ່ທຸກຄົນຈະຕ້ອງກັງວົນ ຫຼື ຄຽດ. ເຊິ່ງ ໂອເຄ ເຮົາມາເລີ່ມກັນເລີຍ. ກ່ອນອື່ນເລີຍ ເຮົາຢາກຈະຂໍເລົ່າເຖິງປະສົບການທີ່ເຮົາເອງນັ້ນເຫັນຜູ້ອື່ນຫຼົງທາງ ເວລາທີ່ເຮົານັ້ນພະຍາຍາມທີ່ຈະຫາຄວາມສຸກ, ເຮົາພະຍາຍາມທີ່ຈະສ້າງອີ່ຫຍັງທີ່ມັນດີໃນຊີວິດ, ເຮົາມີເປົ້າໝາຍ, ເຮົາຢາກມີເປົ້າໝາຍ, ເຮົາຢາກເຮັດອັນນັ້ນອັນນີ້ໃຫ້ມັນສຳເລັດ, ແລ້ວເຮົາກໍຄິດວ່າເຮົາຈະມີຄວາມສຸກຫຼັງຈາກທີ່ເຮົາເຮັດມັນສຳເລັດ. ແລ້ວສິ່ງທີ່ເຮົາຢາກຈະເວົ້າມັນຄືຫຍັງ? ຜູ້ຄົນທີ່ພະຍາຍາມພາກັນຕັ້ງເປົ້າໝາຍເພື່ອທີ່ຢາກຈະໃຫ້ໂຕເອງມີຄວາມສຸກ, ຢາກທີ່ຈະຮັກໂຕເອງ. ເຊິ່ງມັນກໍເປັນສິ່ງທີ່ດີ, ເປັນເປົ້າໝາຍທີ່ດີ. ແລ້ວເຮົາເອງກໍເປັນໜຶ່ງໃນນັ້ນຄືກັນທີ່ຢາກປາດຖະໜາທີ່ຈະມີຄວາມສຸກ, ຢາກທີ່ຈະມີຄວາມສຳເລັດໃນຊີວິດ. ແລ້ວຂ້ອຍກໍຮູ້ສຶກວ່າມັນມາຮອດຈຸດໜຶ່ງໃນຊີວິດທີ່ມັນເຮັດໃຫ້ຂ້ອຍນັ້ນຕິດກັບກັບດັກອີ່ຫຍັງບາງຢ່າງ, ເຊິ່ງຂ້ອຍກໍບໍ່ຮູ້ວ່າມັນເອີ້ນວ່າຫຍັງ. ມັນເປັນກັບດັກທີ່ສະໝອງເຮົາສ້າງຂຶ້ນມາເອງ. ເປັນກັບດັກທີ່ຂ້ອຍກໍເຊື່ອວ່າຫຼາຍຄົນໃນຕອນນີ້, ໂດຍສະເພາະໄວລຸ້ນຫຼາຍໆ ກໍອາດຈະບໍ່ຮູ້ ແລ້ວຂ້ອຍຈຳເປັນທີ່ຈະຕ້ອງເອົາມາແຊໃຫ້ທຸກຄົນຮູ້. ກັບດັກນັ້ນມັນຄືຫຍັງ? ມັນຄືການທີ່ເຮົານັ້ນຄິດວ່າ ຖ້າຫາກວ່າຂ້ອຍເຮັດສິ່ງນີ້ສຳເລັດ, ເຮົາຈະມີຄວາມສຸກ. ມັນຄືການທີ່ເຮົາຄິດວ່າເວລາທີ່ເຮົາຢາກຈະຫາຄວາມສຸກໃນຊີວິດ ແລ້ວເຮົາຫັ້ນຫຼົງຄິດວ່າຄວາມສຸກເປັນສິ່ງທີ່ເຮົາຕ້ອງໄລ່ຕາມຫາ, ເຮົາຕ້ອງເຮັດອີ່ຫຍັງບາງຢ່າງເພື່ອທີ່ຈະໃຫ້ມັນເກີດຂຶ້ນ. ຖ້າຖາມວ່າມັນຖືກຕ້ອງບໍ່? ມັນກໍແມ່ນນະທຸກຄົນ. ການທີ່ເຮົາພະຍາຍາມລົງມືທຳຫຍັງບາງຢ່າງ, ໄປອອກກຳລັງກາຍບໍ, ມັນກໍເຮັດໃຫ້ເຮົາຮູ້ສຶກຜ່ອນຄາຍ, ຮູ້ສຶກດີກັບຕົວເອງຫຼາຍຍິ່ງຂຶ້ນ. ການອ່ານໜັງສື, ຫຼັງຈາກທີ່ເຮົາອ່ານແລ້ວ, ມັນກໍເຮັດໃຫ້ເຮົານັ້ນມີຄວາມຮູ້ ແລ້ວເຮົາກໍຮູ້ສຶກພູມໃຈທີ່ໂຕເອງສາມາດກ້າວຂ້າມຄວາມຂີ້ຄ້ານຂອງຕົວເອງໄດ້ ແມ່ນບໍ່? ເຊິ່ງໄອ້ສິ່ງນັ້ນມັນຄືຄວາມສຸກທຸກຄົນ. ແຕ່ທຸກຄົນຮູ້ບໍ່ວ່າຄວາມສຸກນັ້ນມັນເປັນພຽງຄວາມສຸກອີກປະເພດໜຶ່ງຂອງບັນດາສານເຄມີໃນສະໝອງ, ມັນຄືຄວາມສຸກທີ່ກ່ຽວກັບໂດພາມີນ. ມັນເປັນຄວາມສຸກທີ່ເວລາທີ່ເຮົາເຮັດອີ່ຫຍັງສຳເລັດ, ມັນຈະເຮັດໃຫ້ສະໝອງຂອງເຮົາຫຼັ່ງສານໂດພາມີນຂຶ້ນມາ, ເຮັດໃຫ້ເຮົາຮູ້ສຶກດີເວລາທີ່ເຮົາເຮັດມັນສຳເລັດ. ເຊິ່ງນັ້ນມັນຄືຄວາມສຸກປະເພດໜຶ່ງ. ແຕ່ຄວາມສຸກໃນຄລິບນີ້ທີ່ເຮົາພະຍາຍາມທີ່ຢາກຈະບອກໃຫ້ທຸກຄົນໄດ້ຮູ້ ເປັນຄວາມສຸກທີ່ບໍ່ແມ່ນຄວາມສຸກ. ທຸກຄົນຢ່າຟ້າວງົງ, ຄວາມສຸກທີ່ບໍ່ແມ່ນຄວາມສຸກມັນຄືອີ່ຫຍັງ? ມັນຄືຄວາມສະຫງົບສຸກ, ມັນຄືຄວາມຮູ້ສຶກເພິ່ງພໍໃຈ, ມັນຄືຄວາມທີ່ເຮົາຮູ້ດ້ວຍຕົວເອງວ່າເຮົານັ້ນມີພຽງພໍແລ້ວ, ເຮົາບໍ່ຈຳເປັນທີ່ຈະຕ້ອງໄປໄລ່ຫາອີ່ຫຍັງ, ເຮົານັ້ນມີທຸກສິ່ງທຸກຢ່າງທີ່ເຮົາຕ້ອງການ ແລະ ທຸກສິ່ງທຸກຢ່າງທີ່ເຮົາຈຳເປັນ, ທຸກຢ່າງເຮົາມີມັນຄົບຖ້ວນລຽບຮ້ອຍແລ້ວ. ມັນເປັນຄວາມຮູ້ສຶກແບບນັ້ນທຸກຄົນ. ແລ້ວຄວາມຮູ້ສຶກເຫຼົ່ານີ້ມັນຈະເກີດຂຶ້ນໄດ້ແນວໃດ? ງ່າຍໆເລີຍ, ມັນມີສາມວິທີທຸກຄົນ. ວິທີທີໜຶ່ງ, ຢູ່ກັບປັດຈຸບັນ. ເຊິ່ງຂ້ອຍເອງກໍເຊື່ອວ່າທຸກຄົນໃນຄລິບນີ້ທີ່ເຂົ້າມາເບິ່ງ ກໍຄົງຈະເຄີຍຮຽນມາຫຼາຍຢູ່ແລ້ວວ່າ ຢາກມີຄວາມສຸກຕ້ອງຢູ່ກັບປັດຈຸບັນເດີ້, ຢາກມີຄວາມສຸກກໍຕ້ອງຮຽນຮູ້ທີ່ຈະຢູ່ກັບປັດຈຸບັນ, ຮູ້ວ່າຕອນນີ້ເຮົາກຳລັງຄິດອີ່ຫຍັງ, ເຮົາກຳລັງຢູ່ບ່ອນໃດ, ມືເຮົາຢູ່ໃສ, ເຮົາອັນນັ້ນອັນນີ້. ນັ້ນແຫຼະທຸກຄົນ, ສິ່ງທີ່ເຮົາພະຍາຍາມຢາກຈະສອນ. ເຖິງແມ້ມັນຈະເປັນຄວາມຮູ້ທີ່ໜ້າເບື່ອ, ມັນເປັນຄວາມຮູ້ທີ່ທຸກຄົນເອົາມາເວົ້າຊ້ຳໆ, ແຕ່ໄອ້ສິ່ງນັ້ນແຫຼະທຸກຄົນ, ທີ່ທຸກຄົນວ່າໜ້າເບື່ອ, ທີ່ບໍ່ມີຄວາມຕື່ນເຕັ້ນ, ບໍ່ມີອີ່ຫຍັງທີ່ມັນມ່ວນເລີຍ, ສິ່ງນັ້ນແຫຼະ ມັນຄືຄວາມສຸກທີ່ທຸກຄົນຕາມຫາມາໂດຍຕະຫຼອດ. ທຸກຄົນບໍ່ຈຳເປັນຕ້ອງເຊື່ອ, ໃຫ້ທຸກຄົນລອງເຮັດຕາມເວີກຊັອບງ່າຍໆນີ້ເບິ່ງ. ໂອເຄ, ໃຫ້ທຸກຄົນຫາຍໃຈເຂົ້າເລິກໆ ສາມບາດ. ຄ່ອຍໆຫາຍໃຈ. ທຸກໆລົມຫາຍໃຈທີ່ທຸກຄົນສູດດົມເຂົ້າໄປ, ໃຫ້ທຸກຄົນສຳຜັດເຖິງອາກາດທີ່ມັນເຂົ້າໄປເບິ່ງ. ອຸນຫະພູມຂອງລົມຫາຍໃຈມັນເປັນແນວໃດ? ຕອນນີ້ລົມຫາຍໃຈນັ້ນ ມັນສັ້ນ ຫຼືມັນເລິກ ສູດເຂົ້າໄປຫຼາຍສ່ຳໃດ. ພຽງແຕ່ຂໍໃຫ້ທຸກຄົນຮັບຮູ້ໃນສິ່ງທີ່ທຸກຄົນຮັບຮູ້ໃນຕອນນີ້. ຕອນນີ້ມືເຮົາຢູ່ບ່ອນໃດຕອນນີ້? ສັງເກດເບິ່ງ. ລອງເພັ່ງສະມາທິໄປທີ່ການສັງເກດເບິ່ງ ມືເຮົາຢູ່ບ່ອນໃດ? ຕອນນີ້ເຮົາກຳລັງຕັ້ງໃຈເບິ່ງຄລິບນີ້ບໍ່? ຫຼືວ່າເຮົາກຳລັງເຮັດອັນນີ້ ແລ້ວກະເຮັດອັນອື່ນໄປນຳ? ໂອເຄ ທຸກຄົນຢ່າຟ້າວຮ້າຍເດີ້ ຕອນຕົ້ນຄລິບຂ້ອຍກໍບອກໄປແລ້ວວ່າບໍ່ຈຳເປັນຕ້ອງຊີຣຽສອີ່ຫຍັງຫຼາຍ ອັນນີ້ເປັນພຽງການຝຶກເລັກໆນ້ອຍໆຊື່ໆ. ທຸກຄົນເຊື່ອບໍ່ວ່າ ຖ້າຫາກວ່າທຸກຄົນຝຶກແບບນີ້ໄປເລື້ອຍໆ ເລື້ອຍໆນະ ທຸກຄົນຈະສາມາດຮູ້ສຶກອີ່ມເອມໃຈ, ທຸກຄົນຈະຮູ້ສຶກສະຫງົບ ແລະ ທຸກຄົນຈະຮູ້ສຶກແບບວ່າ ມັນບໍ່ຈຳເປັນທີ່ຈະຕ້ອງແບບໄປໄລ່ຫາ ໄປເຮັດອີ່ຫຍັງເພື່ອທີ່ຈະໃຫ້ໄດ້ຄວາມສຸກເຫຼົ່ານີ້ມາເລີຍ, ເພາະວ່າຄວາມສຸກເຫຼົ່ານີ້ມັນມີຢູ່ໃນໂຕເຮົາຢູ່ແລ້ວ. ພຽງແຕ່ເຮົາຫຼົງຄິດວ່າການເຮັດສິ່ງນີ້ມັນຈະເຮັດໃຫ້ເຮົາມີຄວາມສຸກ. ເຊິ່ງທຸກຄົນເຄີຍຄິດແບບນັ້ນ, ເຮົາເອງເຄີຍຄິດແບບນັ້ນ, ເຮົາເອງເຂົ້າໃຈວ່າທຸກຄົນເຄີຍຄິດແບບນັ້ນ, ຕອນນີ້ເຮົາກໍຍັງຄິດແບບນັ້ນ. ແຕ່ຫຼັງຈາກທີ່ຂ້ອຍກໍເຊື່ອວ່າ ຖ້າຫາກວ່າທຸກຄົນເອົາສິ່ງນີ້ໄປຝຶກ, ທຸກຄົນຈະສາມາດມອງເຫັນອີ່ຫຍັງບາງຢ່າງທີ່ມັນເປັນຄວາມສຸກທີ່ທຸກຄົນຕາມຫາ. ມັນຄືຄວາມສະຫງົບ, ມັນຄືຄວາມເພິ່ງພໍໃຈໃນຊີວິດແບບນີ້ຊະ. ທຸກຄົນບໍ່ຈຳເປັນຕ້ອງເຊື່ອໃນສິ່ງທີ່ຂ້ອຍເວົ້າໃນຕອນນີ້, ແຕ່ຢາກລອງໃຫ້ທຸກຄົນເອົາໄປຝຶກໃຫ້ດ້ວຍຕົວເອງກ່ອນ. ແລ້ວທຸກຄົນຈະສາມາດຮຽນຮູ້ໄດ້ເອງ. ເປັນຫຍັງຂ້ອຍຈຶ່ງສາມາດເວົ້າສິ່ງນີ້ໄດ້? ຍ້ອນວ່າຫຼາຍຄົນຝຶກ ແລ້ວຂ້ອຍກະເປັນຄົນເອົາມາຝຶກ ແລ້ວມັນໄດ້ຜົນ ແລ້ວມັນຮູ້ສຶກແບບນັ້ນອີ່ຫຼີ. ແລ້ວຂ້ອຍກໍຢາກແຊໃຫ້ທຸກຄົນ ແລ້ວຂ້ອຍຄິດວ່າທຸກຄົນຈະສາມາດໄດ້ປະໂຫຍດຈາກທຣິກນີ້ໄປ. ເຊິ່ງຂໍ້ທີໜຶ່ງກໍຄື ຢູ່ກັບປັດຈຸບັນ. ງ່າຍໆສ່ຳນັ້ນທຸກຄົນ. Make it simple. ໂອເຄ ສຳລັບຂໍ້ຕໍ່ມາກໍຄື run on your pace. ມັນໝາຍຄວາມວ່າໃຫ້ເຮົາແລ່ນໃນຈັງຫວະຂອງເຮົາເອງ. ເວລານັກແລ່ນມາລາທອນ ທຸກຄົນເຫັນແມ່ນບໍ່? ນັກແລ່ນມາລາທອນ ເວລາທີ່ເຂົາເຈົ້າແລ່ນ ມັນຈະມີຄວາມໄວຄວາມຊ້າທີ່ແຕກຕ່າງກັນ. ຖ້າສົມມຸດວ່າໃຫ້ຄົນທີ່ນ້ຳໜັກເກີນໄປແລ່ນໃນຄວາມໄວຂອງຄົນທີ່ເປັນໂປຣເຟສຊັນນໍນັ້ນ, ທຸກຄົນຄິດວ່າຄົນທີ່ແລ່ນນ້ຳໜັກເກີນນີ້ຈະສາມາດແລ່ນໄດ້ດົນບໍ່? ລາວຄົງຈະສາມາດແລ່ນແບບນັ້ນໄດ້, ແຕ່ວ່າແລ່ນໄດ້ປະມານບຶດດຽວ 10-20 ວິ ແລ້ວກໍເມື່ອຍຫອບ ແລ້ວກໍບໍ່ຢາກແລ່ນແລ້ວແມ່ນບໍ່? ຖ້າຫາກເປັນໂປຣເຟສຊັນນໍ ແລ້ວມາແລ່ນແບບນີ້ ລາວກໍສາມາດແລ່ນໄດ້ສະບາຍໆ. ເປັນຫຍັງລະ? ແລ້ວມັນກ່ຽວຂ້ອງກັນຈັ່ງໃດກັບຄວາມສຸກ? ທຸກຄົນລອງນຶກແບບນີ້. ຫຼາຍຄົນອາດຈະເຄີຍຮຽນມາແລ້ວວ່າ ຕ້ອງເດີນ, ຄົນອື່ນເຂົາເຈົ້າຢູ່ໃນຂັ້ນນີ້, ເຮົາຢູ່ໃນຂັ້ນນີ້, ເຮົາໂຟກັສໃນຂອງເຮົາ, ເຮົາກໍມີແຕ່ພຽງແລ່ນອີ່ຫຍັງຂອງເຮົາ. ມັນອັນດຽວກັນແມ່ນບໍ່? ໃຫ້ທຸກຄົນລອງມອງແບບນີ້ເບິ່ງ, ມອງວ່າ ໂອເຄ ຄັນເຮົາເຫັນຄົນທີ່ເຂົາເຈົ້ານັ້ນໄປໄກກວ່າເຮົາ ແລ້ວເຮົາຮູ້ສຶກວ່າເຮົານັ້ນບໍ່ໄປໃສເລີຍ, ເຮົາຮູ້ສຶກແບບ ຮູ້ສຶກບໍ່ດີກັບຕົວເອງ ແລ້ວເຮົາຢາກຈະເປັນຄືກັບເຂົາເຈົ້ານະ. ໃຫ້ທຸກຄົນລອງແບບເບິ່ງເຂົາເຈົ້າເບິ່ງວ່າ ເຮີ້ຍ ກ່ອນທີ່ເຂົາເຈົ້າໄປຮອດຈຸດນັ້ນໄດ້ນະ ເຂົາເຈົ້າຕ້ອງຜ່ານອີ່ຫຍັງທີ່ມັນຄ້າຍໆກັບເຮົາແມ່ນບໍ່? ນັ້ນມັນສະແດງວ່າ ເຂົາເຈົ້າທີ່ໄປຮອດຈຸດນັ້ນໄດ້ ເຂົາເຈົ້ານັ້ນຕ້ອງຜ່ານການຝຶກຝົນເຫຼົ່ານີ້ມາທັງໝົດ. ແຕ່ເຮົາຍັງຢູ່ຈຸດນີ້ ມັນກໍບໍ່ໄດ້ໝາຍຄວາມວ່າເຮົາຈະຕ້ອງຮູ້ສຶກບໍ່ດີທີ່ເຮົາຢູ່ນີ້ ເພາະວ່າເຂົາເຈົ້າກໍເຄີຍຢູ່ນີ້ຄືກັນ. ທຸກຄົນລອງນຶກເຖິງຕົວເອງໃນ 5 ປີຂ້າງໜ້າເບິ່ງ ທີ່ເຕີບໂຕ ທີ່ເປັນເວີຊັນທີ່ໂຄດສຸດຍອດ ເປັນເວີຊັນທີ່ແບບດີທີ່ສຸດແລ້ວແຫຼະ. ສົມມຸດເນາະ ທຸກຄົນໃນຕອນນັ້ນທີ່ສາມາດເຕີບໂຕຈົນແບບມາຮອດຈຸດນີ້ໄດ້ ແລ້ວທຸກຄົນກັບມາເບິ່ງຕົວເອງໃນຕອນນີ້ ທຸກຄົນຈະຮູ້ສຶກບໍ່ດີກັບຕົວເອງທີ່ຢູ່ຈຸດນີ້ບໍ່? ຄົງຈະບໍ່ແມ່ນບໍ່? ແລ້ວເພາະເຫດຜົນຫຍັງເຮົາຈຶ່ງເອົາຕົວເອງໄປປຽບທຽບກັບຈັງຫວະເວລາຊີວິດຂອງຄົນອື່ນ? ຄົນອື່ນອາດຈະແລ່ນໄວເພາະເຂົາເຈົ້າລຶ້ງເຄີຍກັບຄວາມໄວນີ້, ແຕ່ເຮົາບາງທີຄ່ອຍໆແລ່ນໄປ ຕາບໃດທີ່ເຮົາຍັງສາມາດແລ່ນຕໍ່ໄປໄດ້. ມັນກະບໍ່ມີຄວາມຈຳເປັນທີ່ຈະຕ້ອງໄປແລ່ນໄວຄືເຂົາເຈົ້າ. ມັນຄືການທີ່ເຮົາຍອມຮັບກັບຄວາມແຕກຕ່າງຂອງຈັງຫວະຂອງແຕ່ລະຄົນ, ເຊິ່ງເຮົາກະມີຈັງຫວະຂອງເຮົາ, ທຸກຄົນກະມີຈັງຫວະຂອງທຸກຄົນ. ບາງຄົນອາດຈະຊ້າແດ່, ບາງຄົນອາດຈະໄວແດ່, ແຕ່ເຊື່ອເຖາະວ່າທຸກໆຈັງຫວະຊີວິດ ທຸກຄົນຈະໄດ້ຮຽນຮູ້ອີ່ຫຍັງບາງຢ່າງທີ່ສຳຄັນໄປ. ຂໍແຕ່ໃຫ້ທຸກຄົນນັ້ນ ຍອມຮັບໃນຈັງຫວະເວລາຂອງຕົວເອງ. ກໍຄືບໍ່ວ່າຕອນນີ້ເຮົາອາດຈະເມື່ອຍແດ່ ເຮົາອາດຈະອັນນັ້ນອັນນີ້ແດ່ ມັນອາດໝາຍຄວາມວ່າເຮົານັ້ນຕ້ອງການພັກຜ່ອນ ເຮົາກໍພັກຜ່ອນ. ບາງທີເຮົານັ້ນເຮັດຕາມຈັງຫວະຂອງຄົນອື່ນແລ້ວເຮົາຮູ້ສຶກເມື່ອຍ ບາງທີມັນອາດເປັນສັນຍານວ່າເຮົາຈະລອງຊ້າລົງບໍ່ ຫຼືວ່າເພີ່ມຂຶ້ນບໍ່ ມັນເປັນຈັງຫວະເວລາຂອງເຮົາ. ເຊິ່ງໃຫ້ຂໍໃຫ້ທຸກຄົນເອົາສິ່ງນີ້ໄປປັບໃຊ້ເບິ່ງ. ແລ້ວຂໍ້ສຸດທ້າຍກໍຄື ຍອມຮັບທຸກສິ່ງທີ່ມັນເກີດຂຶ້ນໃນປັດຈຸບັນ. ທຳມະຊາດຂອງມະນຸດເຮົາທີ່ຖືກສ້າງຂຶ້ນມາໃຫ້ມີຄວາມກັງວົນ ໃຫ້ມີຄວາມຄິດລົບ. ແຕ່ວ່າທຸກຄົນຮູ້ບໍ່ວ່າມະນຸດເຮົານັ້ນວິວັດທະນາການມາໄດ້ຍ້ອນຫຍັງ? ຍ້ອນວ່າເຮົາມີສະຕິປັນຍາ ແລ້ວສະຕິນັ້ນ ມັນບໍ່ໄດ້ກ່ຽວກັບວ່າເຮົານັ້ນບໍ່ມີຄວາມຮູ້ສຶກກົວ ບໍ່ມີຄວາມຮູ້ສຶກຢ້ານ ບໍ່ມີຄວາມຜິດພາດ. ມະນຸດເຮົາມີຄວາມຜິດພາດທັງໝົດ. ຄົນທີ່ສຳເລັດທີ່ສຸດໃນໂລກຄືຄົນທີ່ຜິດພາດຫຼາຍທີ່ສຸດໃນໂລກ. ເພາະເຫດຜົນໃດກັນລະ? ລະຫວ່າງຄົນທີ່ສຳເລັດກັບຄົນທີ່ບໍ່ສຳເລັດ ຈຶ່ງມີລະດັບຊີວິດທີ່ແຕກຕ່າງກັນ. ເຫດຜົນດຽວກໍຄືທຸກຄົນ ການຕອບສະໜອງຕໍ່ກັບຄວາມຜິດພາດເຫຼົ່ານັ້ນ. ກັບມາທີ່ການຄິດຫຼາຍ. ທຸກຄົນຄິດຫຼາຍ, ທຸກຄົນມີຄວາມກັງວົນ, ທຸກຄົນມີຄວາມຄິດແມ່ນບໍ່? ທຸກຄັ້ງທີ່ເຮົາຈະເຮັດຫຍັງ ເຮົາຄິດຫຼາຍ, ເຮົາກັງວົນ. ແຕ່ຄວາມຄິດຫຼາຍ, ຄວາມກັງວົນນັ້ນມັນເກີດຂຶ້ນຢູ່ແລ້ວ ແມ່ນບໍ່? ແລ້ວສິ່ງທີ່ເຮົາສາມາດຄວບຄຸມໄດ້ນັ້ນ ມັນຄືຄວາມຄິດຫຼາຍບໍ່? ບາງທີຄວາມຄິດຫຼາຍຂອງເຮົາມັນບໍ່ສາມາດຄວບຄຸມໄດ້ແມ່ນບໍ່? ເຮົາຮູ້ສຶກໜັກເກີນໄປທີ່ຈະໄປຄວບຄຸມມັນ. ແຕ່ສິ່ງທີ່ເຮົາສາມາດຄວບຄຸມໄດ້ຄື ການຕອບສະໜອງຕໍ່ກັບຄວາມຄິດເຫຼົ່ານັ້ນ. ສົມມຸດເຮົາມີຄວາມກັງວົນ, ທຳອິດຄວາມກັງວົນເກີດຂຶ້ນ ມັນເປັນທຳມະຊາດ. ແຕ່ເມື່ອເຮົາເກີດຂຶ້ນ, ເຮົາຕອບສະໜອງຈັ່ງໃດຕໍ່ກັບຄວາມກັງວົນເຫຼົ່ານັ້ນ? ນັ້ນຕ່າງຫາກ ມັນເປັນໂຕຕັດສິນເລີຍ. ຖ້າຫາກວ່າເຮົາຕອບສະໜອງມັນດ້ວຍການໄຫຼໄປກັບຄວາມກັງວົນ ແລ້ວກໍວ່າ ເຮັດແບບນີ້ມັນອາດຈະບໍ່ດີແນ່ເລີຍ, ແມ່ນໆໆໆ ຈັ່ງຊັ້ນຈັ່ງຊີ້ຈັ່ງຊີ້, ສຸດທ້າຍໄຫຼໆໆໆ ເຮົາຕອບສະໜອງໂດຍການໄຫຼໄປກັບອາລົມເຫຼົ່ານີ້. ແຕ່ອີກດ້ານໜຶ່ງ ຄວາມກັງວົນເກີດຂຶ້ນ, ແຕ່ເຮົາສູດຫາຍໃຈເຂົ້າເລິກໆ, ຕັ້ງສະຕິ ແລ້ວມອງມັນ, ແຍກມັນອອກມາ. ເພາະວ່າຫຍັງຮູ້ບໍ່? ທຸກຄົນບໍ່ແມ່ນຄວາມກັງວົນ, ທຸກຄົນບໍ່ແມ່ນຄວາມຄິດ. ທຸກຄັ້ງທີ່ທຸກຄົນມີຄວາມກົວ, ໃຫ້ທຸກຄົນຈື່ໄວ້ເລີຍວ່າ ຄວາມກົວເຫຼົ່ານັ້ນບໍ່ແມ່ນໂຕຂອງທຸກຄົນ. ທຸກຄົນມີສັກກະຍະພາບຫຼາຍກວ່າທີ່ທຸກຄົນຄິດອີກ. ແລ້ວຄວາມກົວເຫຼົ່ານັ້ນມັນເປັນພຽງໄອ້ບັນດາສັນຊາດຕະຍານທີ່ເຮົາຖືກຝຶກມາຕັ້ງແຕ່ບັນພະບຸລຸດ, ແຕ່ເຮົາບໍ່ຈຳເປັນທີ່ຈະຕ້ອງໄຫຼໄປກັບມັນ. ທຸກຄົນຮູ້ບໍ່ວ່າຫຼັງຈາກທີ່ເຮົາສາມາດຝຶກທີ່ຈະມອງເຫັນມັນ ແລ້ວກໍແຍກມັນອອກໄດ້, ທຸກຄົນນັ້ນຈະສາມາດໄປໄກຫຼາຍກວ່າທີ່ທຸກຄົນເຄີຍຄິດອີກ, ແລ້ວທຸກຄົນຈະສາມາດຄົ້ນພົບສັກກະຍະພາບທີ່ສູງສຸດຂອງຕົວເອງໄດ້. ບາງທີສິ່ງທີ່ທຸກຄົນຕາມຫາມາໂດຍຕະຫຼອດ ມັນອາດຈະຖືກເຊື່ອງຢູ່ໃນສິ່ງທີ່ທຸກຄົນຫຼີກລ່ຽງມັນມາໂດຍຕະຫຼອດ. ແຕ່ວິນາທີນີ້, ຕອນນີ້, ເຮົາເວົ້າໃຫ້ທຸກຄົນໄດ້ຮູ້ແລ້ວວ່າ ບໍ່ຈຳເປັນເລີຍທີ່ຈະຕ້ອງໄຫຼໄປຕາມສິ່ງເຫຼົ່ານັ້ນ. ທຸກຄົນມີທາງເລືອກ, ທຸກຄົນສາມາດເລືອກໄດ້ສະເໝີວ່າຈະລຸກຂຶ້ນ ຫຼືວ່າຈະໄຫຼໄປກັບມັນ. ເຮົາພາດໄດ້, ທຸກຄົນພາດໄດ້. ເຊິ່ງເຮົາເວົ້າໃນຄລິບນີ້ ມັນກໍບໍ່ໄດ້ໝາຍຄວາມວ່າທຸກຄັ້ງທີ່ເຮົາມີຄວາມກົວ ເຮົາຈະສາມາດຂ້າມມັນໄປໄດ້ແມ່ນບໍ່? ເຮົາກໍລ້ວນແລ້ວແຕ່ບາງເທື່ອເຮົາກໍໄຫຼໄປ, ເຮົາເອງກໍບໍ່ລອດ. ຫຼາຍຄົນກໍຍັງບໍ່ລອດ, ແຕ່ວິທີທີ່ເຮົາຈະສາມາດຢູ່ກັບຕົວເອງໃນຕອນທີ່ເຮົານັ້ນໄດ້ນະ ມັນຄືຫຍັງ? ມັນຄືການຍອມຮັບ. ຍອມຮັບວ່າເຮົາເອງກໍມີຄວາມຜິດພາດ, ເຮົາເອງກໍເປັນຄົນຄິດຫຼາຍ, ເຮົາເອງກໍມີຄວາມກົວ, ມີຄວາມກັງວົນ. ທຸກຄົນເຊື່ອບໍ່ວ່າ ຫຼັງຈາກທີ່ເຮົາສາມາດຍອມຮັບທຸກຄວາມມືດ ແລະ ຄວາມສະຫວ່າງໃນໂຕເຮົາໄດ້ນັ້ນ, ທຸກຄົນນັ້ນຈະເລືອກ, ທຸກຄົນນັ້ນຈະສາມາດກ້າວຂ້າມຄວາມກົວເຫຼົ່ານັ້ນດ້ວຍຕົວຂອງທຸກຄົນເອງ, ໂດຍທີ່ທຸກຄົນບໍ່ຈຳເປັນຕ້ອງພະຍາຍາມເລີຍ. ມັນເບິ່ງແປກໆແມ່ນບໍ່ທຸກຄົນ? ແຕ່ວ່າມັນເປັນຈັ່ງຊັ້ນອີ່ຫຼີທຸກຄົນ. ເພາະວ່າຫຍັງ? ເພາະວ່າເຮົາຍອມຮັບ. ມັນໝາຍຄວາມວ່າເຮົາໄຫຼໄປກັບໂຟລว์ ແລ້ວເວລາເຮົາໄຫຼໄປກັບໂຟລว์ ເຮົາບໍ່ຈຳເປັນທີ່ຈະຕ້ອງໄປຂັດໂຟລว์ໂດຍການພະຍາຍາມຫຍັງໂດຍເກີນໄປ. ໃນເມື່ອເຮົາພະຍາຍາມແມ່ນບໍ່? ໂຟລว์ຂອງພະລັງງານຂອງເຮົາ ມັນຈະຖືກບລັອກ ແລ້ວມັນຈະຕ້ອງເມື່ອຍຫຼາຍກວ່າເກົ່າ. ແຕ່ໃນເມື່ອທີ່ທຸກຄົນຍອມຮັບທຸກສິ່ງທີ່ເກີດຂຶ້ນ ແລ້ວທຸກຄົນຕອບສະໜອງໃນການມີສະຕິ ແລະ ກໍຍອມຮັບມັນນະ, ທຸກຄົນຈະສາມາດກ້າວຂ້າມໄປໄດ້ໂດຍທຳມະຊາດ. ເຊິ່ງໃນນາທີນີ້ມັນບໍ່ໄດ້ໝາຍຄວາມວ່າຈະຕ້ອງໃຊ້ຄວາມພະຍາຍາມເລີຍ. ແລ້ວທຸກຄົນຈະສາມາດມີພະລັງງານໃນການທີ່ຈະໄປພະຍາຍາມໃນອີ່ຫຍັງທີ່ມັນສຳຄັນຫຼາຍກວ່າ ແທນທີ່ຈະເປັນການມາຕົບຕີຕົວເອງໄປອີ່ຫຍັງ. ເຊິ່ງນີ້ແຫຼະ ທັງໝົດສາມຂໍ້ທີ່ເຮົາເວົ້າມາ ເພື່ອທີ່ເຮົາຈະສາມາດເອົາໄປນຳໃຊ້ສຳລັບຊີວິດທີ່ມີຄວາມໝາຍ ແລະ ມີຄຸນຄ່າຫຼາຍຍິ່ງຂຶ້ນ. ເຊິ່ງຂ້ອຍເອງກໍຫວັງວ່າ ເນື້ອຫາໃນຄລິບໆນີ້ຈະເປັນປະໂຫຍດຕໍ່ກັບທຸກຄົນ ບໍ່ຫຼາຍກໍໜ້ອຍ ແລະ ເຮົາຈະສະຫຼຸບໃຫ້ທຸກຄົນສັ້ນໆ ກໍຄື ໜຶ່ງ ກໍຄືໃຫ້ທຸກຄົນຢູ່ກັບປັດຈຸບັນ, ບໍ່ວ່າຕອນນີ້ເຮົາຮູ້ສຶກອີ່ຫຍັງ ຢູ່ກັບມັນ, ຍອມຮັບມັນເບິ່ງ. ສອງ run on your pace ແລ່ນຕາມຈັງຫວະເວລາຂອງຕົວເອງ, ບໍ່ຈຳເປັນຈະຕ້ອງໄປແລ່ນຕາມຄົນອື່ນ, ບໍ່ຈຳເປັນເລີຍທຸກຄົນ. ທຸກຄົນຢູນິກໃນແບບຂອງຕົວເອງ, ທຸກຄົນຍ່າງຕາມທາງຂອງຕົວເອງ. ມັນອາດຈະລົ້ມແດ່, ມັນອາດຈະອັນນັ້ນແດ່, ແຕ່ສຸດທ້າຍ ຖ້າຫາກວ່າເຮົາບໍ່ຍອມແພ້, ມັນກະຍັງໄປໄດ້ສະເໝີ. ຂໍແຕ່ທຸກຄົນໄປໄດ້ເລື້ອຍໆ ໂດຍທີ່ເຮົາບໍ່ເມື່ອຍກາງທາງ. ແລະ ສາມ ຍອມຮັບທຸກສິ່ງທີ່ເກີດຂຶ້ນ, ຍອມຮັບທຸກສິ່ງ, ຍອມຮັບທຸກຄວາມກົວ, ຍອມຮັບວ່າເຮົາເອງກໍມີຄວາມກົວ, ຍອມຮັບວ່າເຮົາເອງມີຄວາມຜິດພາດ. ແລ້ວການຍອມຮັບເຫຼົ່ານັ້ນ ມັນຈະນຳມາສູ່ພະລັງທີ່ແທ້ຈິງ ທີ່ບໍ່ແມ່ນການພະຍາຍາມ, ແຕ່ມັນຄືພະລັງທີ່ຢູ່ພາຍໃນ, ເຊິ່ງທຸກຄົນມີມັນຢູ່ແລ້ວ. ທຸກຄົນມີມັນຢູ່ແລ້ວ, ເຖິງແມ້ວ່າທຸກຄົນໃນຕອນນີ້ຈະບໍ່ເຊື່ອວ່າມີ, ແຕ່ທຸກຄົນມີມັນຢູ່ແລ້ວ. ສຳລັບເນື້ອຫາໃນມື້ນີ້ເບິດພຽງເທົ່ານີ້. ຂໍໃຫ້ທຸກຄົນໃຊ້ຊີວິດຢ່າງມີຄວາມສຸກ. ສຳລັບມື້ນີ້ໝົດພຽງເທົ່ານີ້. ຂອບໃຈ.